All right, we have for perfect attendance, again, for being at school every day and being on time, ready to go. Honor, honor, honor mark. Sandy Nguyen. Aditya Pahar, second outstanding effort. So kind, always helpful, always doing most beautiful, outstanding work, no matter if it's just a quick task or a long project, showing improvement, but also just beautiful, outstanding effort in everything she does. Honor Manivan. Thank you. Good job, buddy. Give it a high five. Let's go take a picture with Miss Honda too. Hurry up. What's up, y'all? ສະບາຍດີ. Say good morning, babe. Good morning. ເມື່ອກີ້ກໍໄປອັນນ່າ ແມ່ນຫຍັງ ອັນນ່າ ເຂົາເອີ້ນ ບໍ່ແມ່ນ ກໍໃບຍ້ອງຍໍແຫຼະເນາະ ໄປເບິ່ງລູກ first grader ກໍມີໃບຍ້ອງຍໍກັນເນາະ ອັນນັ້ນຄູເວົ້າຈົນນ້ຳຕາອອກ ຍ້ອງລູກສາວຂ້ອຍແຮງ ປານໃດ ເວົ້າເລື່ອງລູກເລື່ອງເຕົ້ານີ້ກໍບໍ່ວ່າແລ້ວເນາະ ຜູ້ໃດກໍຮັກແຫຼະ ເປັນພໍ່ເປັນແມ່ເນາະ ບັດນີ້ກໍຊິໄປອັນນ່າ ໄປຍ່າງຕໍ່ ໄປ hiking at the Dragon Hill Milpitas ເນາະ ໄດ້ຍິນຂ່າວວ່າ ໂອ້ ງາມວ່າຊັ້ນເນາະ ຊິໄປ ເປັນຈັ່ງໃດ ຂີ່ລົດໄປເບິ່ງ ຂີ່ລົດໄປປະມານ 30 ນາທີເນາະ ໄປ Dragon Hill. We are here, Milpitas, California. Going up at 11. It's a nice walk here. Come fishing all the time. Oh my God, dude. You go fishing this way? Yeah. We're fishing here at the park. There's a lake there. Two lakes. Three. One up there where the hiking spot is. In 1 mile, turn left. Going up Ocala and then that Quicken stop right there. Remember we saw horses up there? When you come up here, there's a lot of farm, there's a winery and stuff like that. It is. We are here at Dragon Hill. ເປັນວັດ ວັດຂອງຄົນຫວຽດນາມ Dragon Mountain ວ່າຊັ້ນ ຊິເຫັນເຮືອແບບນີ້ ເຫັນບໍ່ ເຮືອທີ່ຂ້າມອັນນ່າ ຫວຽດນາມໄປ ເຮືອ refugee ເຮືອ refugee ທີ່ຂ້າມຫວຽດນາມໄປປະເທດໄທ ເປັນແບບນີ້ ມັນເປັນ model ຊື່ໆ ອັນນີ້ກໍພັນລະເມຍນີ້ This is my beautiful wife right here. Where are we? Dragon Mountain Park. Dragon Mountain Park. ໂອ້ ມື້ນີ້ບໍ່ມີຄົນ ເພາະມັນເປັນວັນຈັນພີ່ນ້ອງ ເພາະວ່າວັນຈັນນີ້ມັນຊິບໍ່ມີຄົນ ຄັນວ່າວັນເສົາວັນທິດນີ້ເຕັມແລ້ວນີ້. It's gonna look like something like this. Welcome to Dragon Mountain Park. ນີ້ກໍຊິເຫັນປະມານນີ້ຊິ Vietnamese boat people ເວົ້າງ່າຍໆຊະ refugee ຫັ້ນແຫຼະ. ມື້ນີ້ກໍສອງຜົວເມຍພັກວຽກ ເພາະໄປອັນນ່າ ໄປໂຮງຮຽນລູກ ລູກໄດ້ຮັບອັນນ່າ ໃບຍ້ອງຍໍ recognition ceremony ວ່າຊັ້ນເພິ່ນວ່າ ແຕ່ບໍ່ແມ່ນໃບປະກາດ. ໂອເຄ ເບິ່ງເດີພີ່ນ້ອງ ເບິ່ງເດີ ທາງຂຶ້ນ. ໂອ້ຍ ຊິຍ່າງໄຫວ ຊິຍ່າງໄຫວບໍ່ນີ້? Us fat people. Stairway to heaven. Stairway to heaven. ນີ້ ອ່ານເບິ່ງນີ້ Stairway to heaven private property ຫ້າມຖິ້ມຂີ້ເຫຍື້ອ ຫ້າມແລ່ນ ຫ້າມສູບຢາ ຫ້າມເອົາໝາມາ ບໍ່ເອົາລົດຖີບມາ ບໍ່ເອົາລົດຈັກມາ ປາກຄ່ອຍໆ ວ່າຊັ້ນ. ຮູຂອງເຂົາເຈົ້າເດີ ເບິ່ງດີໆ. ຖາມເຂົາເຈົ້າມື້ກີ້ວ່າໄກບໍ່ ເຂົາເຈົ້າວ່າປະມານ 500 ຂັ້ນ 500 step ວ່າຊັ້ນ. ໂອ້ ເມື່ອຍລະ. We out of shape, man. ໂອ້ຍ ຍ່າງແບບນີ້ກໍເມື່ອຍລະ. ໂອ້ຍ ຍ່າງຫ້າຂັ້ນເມື່ອຍລະ. ເຂົາເຈົ້າວ່າ 500 ຂັ້ນຍ່າງຂຶ້ນເມືອນີ້ເດ້ ກໍຊິປະມານນີ້. ອັນນີ້ມັນເປັນວັດນະ ວັດຂອງຫວຽດນາມ. ເຂົາເຈົ້າສ້າງອັນນະ They built this temple 2014. 2014, only 10 years, huh? Yeah, so ກ່ອນຊິຂຶ້ນເມືອເທິງພູ ຕ້ອງໄຮກຂຶ້ນເມືອ ຕ້ອງຍ່າງຂຶ້ນເມືອ hiking. ເອົາສັດມາບໍ່ໄດ້. There's parking right there. ຜູ້ໃດອັນນະ out of shape ນີ້. ແມ່ Ooh, look at that, babe. Look at that over there. What a lake, see? That's when we went fishing. That's a park, right? What a golf course. No, the lake. We been fishing there. I think they let you fish there before. ວິວງາມແທ້ລະ ຕົ້ນໄມ້ຮົ່ມເຢັນດີ. Oh, there, got a five. I didn't see that walking. He said 500 steps. We only have 10. I thought we had to walk that way. ເຫັນເຂົາເຈົ້າລົງຫັ້ນນະ TikTok ກໍເບິ່ງຮູບຄືງາມເດ້. ໂອ້ ງາມແທ້ລະກໍໄດ້. Oh man. ເມື່ອຍລະ. Oh, look at this tree, babe. Oh. Earthquake ນີ້ມັນລົງມາໝົດວະນີ້. Stay here first. Let me go first. ໂອ້ ບັນຍາກາດ. Yeah, you can drive up there, but they don't let you. See? ຄົນຕຸ້ຍມາຍ່າງ. ຫ້າມເວົ້າຕຸ້ຍເດີພີ່ນ້ອງເດີ. ນີ້ເມຍຂ້ອຍເດີ ຂ້ອຍຢອກຊື່ໆເດີ. ມຶງເອີ້ນເມຍກູຕຸ້ຍ ກູເຕະມຶງເດີ. Beautiful. Beautiful. Big bone. Big, beautiful, out of shape. Oh man. Hiking ປີໜຶ່ງມີເທື່ອໜຶ່ງ. ໂອ້ ຕາຍກູ. ປີໜຶ່ງຍ່າງເທື່ອໜຶ່ງ ມັນກໍຕາຍຕິ ອ້າວເອີຍ ແບບນີ້. ສົມພໍເຂົາເຈົ້າວ່ານະ ຕ້ອງ exercise exercise ບໍ່ exercise ແດກແຕ່ເຫຼົ້າ ຫ້ວຍ ຕັບຈົນຂຽວໝົດເລີຍ. ຫາຍໃຈງາບໆຕິເຈົ້າບາດນີ້. ຕ້ອງເຮັດຈັກເທື່ອເດີຜູ້ໃດ. Oh, nice. ມື້ນີ້ນ້ອງພັກຜ່ອນ Not even 5 minutes. ຕົ້ນໄມ້ໃຫຍ່ງາມເວີຍ. ບັນຍາກາດໄດ້ ບັນຍາກາດໄດ້ພີ່ນ້ອງ. Yes, they can. No, our kids will love this. No, they wouldn't. Yes, they will. Especially Legend. I mean, coming up, they may be okay, but going down, but they can be tired up there. Come on, let's go. ໂອ້ ໝໍຊິຮອດລະພີ່ນ້ອງ. One, two, three. ໂອ້ ເຫື່ອຫ້ຳຈະຍ້ອຍ. ເຂົ້າໃຈບໍ່ ເຫື່ອຫ້ຳຍ້ອຍ? ສູເຄີຍຮູ້ວ່າເຫື່ອຫ້ຳຍ້ອຍບໍ່? I think when they take picture, they take picture from down there, looking down. That's why it looks nice. See, come on. We're almost there. The cockroach. ຜູ້ໃດອັນນ່າ out of shape ນີ້ບໍ່ຕ້ອງມາເດີພີ່ນ້ອງເດີ. ເມື່ອຍ. Out of shape ບໍ່ໄດ້ ບໍ່ໄດ້ ບໍ່ໄດ້. Oh, is it ດອກກຸຫຼາບ? It is ດອກກຸຫຼາບເນາະ. Yeah, it is ເນາະ. ແມ່ນວ່າດອກກຸຫຼາບນີ້ ບໍ່ແມ່ນຕິນີ້. ຄືໆເນາະ ຄ້າຍໆ ດອກກຸຫຼາບມັນນ້ອຍກວ່ານີ້ເນາະ. It's a lot of people up there, maybe. Temple this way. We're almost there. The temple's right there. ແຕ່ລະຂັ້ນ ແຕ່ລະຂັ້ນ ເຂົາເຈົ້າມີໝ່ອງໃຫ້ພັກຢູ່ ແລ້ວກໍໄດ້ ເວົ້າບາບ. ນີ້ແຫຼະ Milpitas ນີ້ເມືອງ Milpitas ເລີຍນີ້. We are kung fu fighting. Everybody kung fu fighting. ມີນັກທ່ອງທ່ຽວຢູ່ກໍໄດ້. I don't think this is for us. Oh, right there. Nice. See that? Oh. ເຫັນບໍ່ເມືອງອັນນີ້ ເມືອງ Milpitas ຄົນລາວວ່າ Milpitas ເມືອງ Milpitas. Oh, see. How you like it, babe? It's okay, not too bad, right? I think I'm just busy recording, that's why it make me tired. ເມື່ອຍ. Almost there. ທົ່ງນາແດນນີ້ ນີ້ ໄດ້ຍິນເພງນີ້ມັນຄືຮອດບັນຍາກາດເນາະ ຄົນບ້ານນອກ. ອັນນີ້ບໍ່ແມ່ນບ້ານນອກ ໃນເມືອງຢູ່ ແຕ່ຕ້ອງໄດ້ຍ່າງ. ໄດ້ຍິນສຽງລະຄັງແລ້ວວະ ຮອດວັດແລ້ວເດ້ ບຶດດຽວໜຶ່ງ. What? Lizard. ຈີປອມ ແມ່ນວະ ເຂົາເອີ້ນຈີປອມວະ? ບໍ່ແມ່ນຕິ ຈີປອມ. Right there. ທາງຂຶ້ນວັດ Dragon Mountain ວັດຫວຽດນາມ ມັນຊິເປັນວັດຂອງຫວຽດນາມ ວັດຂອງຄົນອົບພະຍົບ. ເກົ່າເນາະ ວັດເກົ່າຫຼາຍ building ເກົ່າ ແຕ່ບັນຍາກາດມັນໄດ້ ມັນບໍ່ເຫັນ ແຕ່ຢູ່ລຸ່ມເຫັນຢູ່. ເຕະຂັ້ນໄດ ແຕ່ລະຂັ້ນ ແຕ່ລະຂັ້ນ ຈົນເມື່ອຍ. ມັນບໍ່ຢ້ານຄົນໃສ່ແມງນີ້ເນາະ ແມງ lizard ນີ້. ຊິແນມເບິ່ງເສີຍວ່າ ມັນຖາມວ່າ ມຶງແມ່ນໃຜ? ມັນວ່າ. ໂອເຄ ຮອດລະ ຮອດວັດແລ້ວ. ກໍຊິເປັນປະມານນີ້. ວັດນີ້ກໍວັດຢາກເກົ່າໆ ວັດເກົ່າ. ນີ້ວັດກໍວັດເກົ່າໆເນາະ ຄົນກໍຫຼາຍຢູ່. ນີ້ວັດກໍວັດນ້ອຍໆຊື່ໆດອກ ມັນເປັນແບບບ້ານ ເປັນເຮືອນຄົນຊື່ໆ. ຍ່າງອ້ອມໄປເດີ. This is a temple. Dragon Mountain Temple or Dragon Hill, whatever they call it. ບໍ່ໄດ້ຈື່ຊື່. Yeah, you can rest right here. A rest area everywhere. Oh, there's more up there, babe. So empty. Well, that one has, like, a little ຍ່າງຂຶ້ນມາຮອດວັດກໍຊິປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍດອກ. ວັດນີ້ບໍ່ມີພະມີຈົວຫຍັງຕິເບິ່ງນີ້ ມີຫວາ? ເຮົາບໍ່ໄດ້ເຂົ້າໄປຖາມເນາະ ບໍ່ກ້າ. ຖາມກໍໄດ້ຢູ່ ແຕ່ບໍ່ຢາກວຸ່ນວາຍກັບເພິ່ນ. Oh, there's more up here. Oh, okay. This is the temple. Okay, let's go. I'm pretty sure we can okay. ຮອດວັດແລ້ວພີ່ນ້ອງ ວັດຫວຽດນາມ. Oh, look at that. ເພິ່ນກໍໃຫ້ຍ່າງຢູ່ດອກກໍໄດ້ ແຕ່ບໍ່ຕ້ອງ. ໂອ້ ງາມເດ້ up here. The Buddha statue is over there. Oh, this right here too, babe. The Buddha mark over here. ໄຫວ້ພະ. You want ຈຸດທູບ? We do ຈຸດທູບ later. Okay, let's ຈຸດທູບ. All right. Let's ຈຸດທູບ. They have a ທູບ for you, right? Wait, there's a new one. Let me think. Right here? No more? No more. We gotta do two. Hold on. Look for a new one. I'm pretty sure. All right. Lighter. Ay, ay, ay. Just look at it. It's not working. See. None of the light is working. Oh, this one's working, but hold on. Hey, too windy. Ay, ay, ay. Okay. Okay, got it. Hold on, let her finish. That's good. It's like no. ໄຫວ້ພະຂໍພອນເນາະ. Together forever with my family, healthy. That's all we asking for. ຍ່າງຂຶ້ນມາຮອດວັດນີ້ກໍງາມຢູ່ ກໍເປັນວັດທຳມະດາແຫຼະ ກໍມີພະມີເຈົ້າໃຫ້ໄຫວ້ເນາະ ຊິ ພະສົງອົງເຈົ້າ. ອັນນີ້ພະແມ່ນຫຍັງນີ້? ໂອ້ ລືສີວະນີ້ເນາະ ນີ້ລືສີເດ້ນີ້ ນີ້ຄືລືສີ. And this one says, "Jesus here, return in this life." ວັດເພິ່ນເຮັດກໍງຽບດີ ມີບ່ອນນັ່ງຫຼິ້ນບັກຫຼາຍ ບ່ອນນັ່ງສະມາທິເນາະ. ຂຶ້ນມານີ້ກໍຊິມີຕື່ມພະອີກ. Babe, there's more up here. ງຽບເຫງົາສະບາຍດີ. ອັນນີ້ກໍຊິແມ່ນຄົນສວນເພິ່ນ The Dragon Mountain, The Dragon Mountain. ອັນນີ້ເຂົາເອີ້ນຫຍັງ? ພະຈີນຫວາ? ບໍ່ເຂົ້າໃຈ. ກໍຊິປະມານນີ້ ເຕົ່າທອງນະ. ຄັນໃຜບໍ່ໄດ້ມາກໍເປັນຕາມາຢູ່ນີ້ ວັດງາມດີ ສະອາດດີ ແລ້ວກໍງຽບດີ. ພະສົງອົງເຈົ້າ ຜູ້ເຖົ້ານີ້ກໍຍ່າງຂຶ້ນບໍ່ໄດ້ ເອົາຕູ້ແມ່ມາບໍ່ໄດ້ ເບິ່ງນີ້. ນີ້ພະ ພາສາຫວຽດເຮົາກໍບໍ່ເຂົ້າໃຈນະ ເພິ່ນເວົ້າຫຍັງ. ຂຶ້ນເມືອອີກ. ໂອ້ ຮອຍຝາບາດ ຮອຍຕີນຝາບາດ. ຂຶ້ນມານີ້ອີກ. How you like it? It's nice and quiet up here though, huh? But I don't think your mom, my mom can come here though. ໄດ້ຂຶ້ນເມືອອີກ ມີຍອດຕື່ມຍອດໜຶ່ງອີກ. ໂອ້ ວັດນີ້ໃຫຍ່ດີເນາະ. Ooh, this is a nice area. There's more temple up there. ມີທາງຂຶ້ນເມືອອີກ. Long way to walk. ບາຕິວລາຮັນ ແມ່ນຫວາ? ເຮົາເວົ້າຖືກຫວາ? ບາຕິວລາຮັນ ຈັກແມ່ນຫຍັງພາສາຫວຽດ. ງຽບດີ ຄືງຽບເຫງົາ. ມານັ່ງສະມາທິນີ້ ໂອ້ ສຸດຍອດ. ຜູ້ໃດມັກນັ່ງສະມາທິ meditating. ໄດ້ຂຶ້ນ ທາງຂຶ້ນ ທາງຂຶ້ນ. ບໍ່ເມື່ອຍກໍຫຼາຍເຕີບເດ້ ຍ່າງຂຶ້ນມານີ້. ຂະໜາດ out of shape ເດ້ນີ້. ທາງຂຶ້ນເມືອວັດ ຫຼາຍຂັ້ນຫຼາຍຕອນ. ພະຈີນກັບພະລາວນີ້ຄ້າຍໆຄືກັນບໍ? ບໍ່ເຂົ້າໃຈ. ກັບບຸດດາຄືກັນເນາະ. ນີ້ເຂົາເອີ້ນວ່າຫຍັງນີ້? ດຽນເມົາ ແມ່ນບໍ່? ດຽນເມົາ. Oh, it's like empty, no monk, huh? ດຽວຕ້ອງລໍທຸກຄົນເດີ້. It's locked. ໂອ້ ໝ່ອງເພິ່ນນັ່ງສະມາທິ ເພິ່ນບໍ່ໃຫ້ເຂົ້າໄປ. ເປັນສາລາ ມັນເປັນຄ້າຍກັບສາລາ ສາລາພັກໃຈ rest area ຮອດ rest area ອີກ. ນີ້ກໍທາງລົງອີກ ເບິ່ງນີ້. I think you can bring the car up here. ນີ້ສຸດຍອດແລ້ວເດ້ ຂຶ້ນມາສຸດຍອດແລ້ວເດ້ ຍອດສຸດແລ້ວນີ້. All the way up there right, huh? That's it, right? Okay, let's go back this way then. They're gonna build more stuff up there, I bet you. If they have money. ອີຫຍັງກໍແພງ. ຂຶ້ນມາສຸດຍອດແລ້ວພີ່ນ້ອງເອີຍ. ມັນເປັນສາລາ ສາລານັ່ງສະມາທິຂອງຄູບາອາຈານເນາະ ແຕ່ມັນກໍບໍ່ມີພະມີຫຍັງດອກ. ເພິ່ນຄືຂຶ້ນມາ meditating up here, I think. ງຽບ ງຽບດີ. ຄົນລາວເຮັດບຸນບໍ່ໄດ້ ບໍ່ໄດ້ກິນເຫຼົ້າ ເຮັດບໍ່ໄດ້ ເຮັດບໍ່ໄດ້. ບໍ່ແທ້ເດ້ ບຸນລາວນີ້ມັນເຮັດໄດ້ບໍ່ນີ້? ບໍ່ຢອກ ບໍ່ຢອກ ຢ່າມີດຣາມາກັນເດີ. Oh, it's nice. Nice and quiet. ກັບລົງບັດນີ້ ບໍ່ໄດ້ລົງເດີ ໄປເບິ່ງນະພະເຈົ້າຕໍ່. Where? Wishing well. Wishing well. ໂອ້ ເຢັນຊຸ່ມດີເນາະ. ມັນເປັນຄ້າຍໆກັບພາກຢູ່ເທິງພູເດ້ ກໍມັນຊິເຢັນຊຸ່ມນະ. ແລ້ວກໍມີພະສົງເຈົ້າໃຫ້ໄຫວ້. Yeah, picture. ຕົວນີ້ກໍ ອັນນີ້ຕົ້ນ ແມ່ນຫຍັງ ໄມ້ໄຜ່ bamboo, bamboo tree. ປະມານນີ້ bamboo tree, bamboo tree. ມາພີ້ກໍຈະມີ Buddha statues ອີກເນາະ ມີພະໃຫ້ໄຫວ້ອີກ ມີໝ່ອງພັກຜ່ອນອີກ. Yeah, ນັ່ງພັກຜ່ອນໝ່ອງນີ້. ໂອ້ ເບຍເຢັນໆ ເບຍເຢັນໆ ນີ້. ໂອ້ ຄົນລາວນີ້ ລາວ people ນີ້ບໍ່ມັກປານໃດ ອັນເບຍເຢັນໆ. ນີ້ເບິ່ງນີ້ ເບິ່ງເບຍເຢັນໆ ກໍຕັ້ງແລ້ວກໍນ້ຳເຢັນ ນ້ຳກ້ອນເຢັນໆ ນ້ຳກ້ອນກໍຕ້ອງເຢັນຢູ່ແລ້ວ. ນັ່ງໃນສາລາພັກໃຈ ຟ້າຮ້ອງແດດຮ້ອນຝົນຕົກ ເທີກໍມາ. ໂອ້ ລົງໄປນີ້ກໍຊິເປັນອັນນະ golf course ໄປຕື່ມໆ ມີ ຕະກີ້ເຄີຍມາຕຶກເບັດຢູ່ແຖວນີ້ ລຸ່ມພຸ້ນ ມີສອງ there's two more lakes down there you can fish, but I don't think they let you fish in this lake because ມັນເປັນເດີ່ນກອຟ. ຍ່າງມາທາງນີ້ກໍຊິມີພະເຈົ້າພະສົງໃຫ້ໄຫວ້. ພະທາດອັນນີ້ແມ່ນຫຍັງນີ້ ເຂົາເອີ້ນຫຍັງພາສາລາວ? ທາດຫວາ? ບໍ່ແມ່ນເດ້ເນາະ ບໍ່ເຂົ້າໃຈ. ໂອ້ຍ ໂອ້ຍ ທາງນີ້ຊິເປັນແບບອັນນາ ພະຈີນ ພະນັ້ນໄປບາດນີ້ ໄປທາງນັ້ນກໍເປັນພະລາວ ບໍ່ແມ່ນພະລາວ ພະໄທ ພະລາວ ພະຂະເໝນ ໄປຈັ່ງນັ້ນເນາະ. ຊິຄ້າຍຄືກັນນັ້ນແຫຼະ ກໍແບບເຂົາເວົ້າເນາະ ບໍ່ຮູ້ເດ້ຈະແມ່ນຫຍັງ. ໂຕນີ້ເປັນພະຈີນ. ຄ້າຍ ຜູ້ໃດເຄີຍມາກໍມາເດີ ຜູ້ໃດມັກຍ່າງ ກໍມັກແບບບັນຍາກາດໄດ້ exercise ພ້ອມ ຂຶ້ນມາເທິງແລ້ວກໍນັ່ງເຢັນສະບາຍ ນັ່ງພັກຜ່ອນເນາະ. ຢູ່ Milpitas, California ກໍແຖວ San Jose ແຖວບ້ານຂ້ອຍແຫຼະ ຂີ່ລົດໄປບ້ານຂ້ອຍກໍ 30 ນາທີ 20 ນາທີ. ອັນນີ້ກໍເປັນພະເຈົ້າ ເປັນພະສົງອົງເຈົ້າ. ເມື່ອກີ້ກໍໄດ້ຈຸດທູບໄປແລ້ວເມື່ອກີ້. ບ່ອນ ກໍຄືວ່າແຫຼະ ທຳເປັນວັດເນາະ ນັ່ງຢູ່ສະບາຍພັກຜ່ອນ. ເພິ່ນກໍມີຄົນເບິ່ງແຍງຢູ່ ເພິ່ນມີຄົນສ້າງ ບໍ່ແມ່ນຄົນສ້າງ ຄົນເບິ່ງ ຄົນສວນ take care everything ແຕ່ບໍ່ມີພະ ບໍ່ມີອາຈົວ ມີຄູບາອາຈານຫຍັງບໍ່ມີ ເພາະວ່າມັນບໍ່ມີຫ້ອງນອນຕິ ມັນເປັນສາລາເນາະ ເປັນສາລາໃຫ້ meditate ເນາະ ເປັນສະມາທິປະມານນີ້ແຫຼະພີ່ນ້ອງ. ກໍບໍ່ປານໃດ ກໍໂອເຄຢູ່ ກໍຢູ່ແຖວບ້ານ ມາງ່າຍວ່າຊັ້ນຊະ. ຍ່າງຂຶ້ນມາກໍບໍ່ປານໃດດອກ ຂະໜາດຂ້ອຍບໍ່ເຄີຍຍ່າງ ຂ້ອຍກັບແມ່ບໍ່ເຄີຍຍ່າງ ບໍ່ເຄີຍເອັກເຊີໄຊ. We used to. We used to, but we don't do it no more. ແຕ່ກີ້ກໍເຄີຍໄປໄຮກິ້ງຢູ່ ດຽວນີ້ຂາເລີຍ ລ້ຽງແຕ່ລູກກໍເລີຍບໍ່ໄດ້ໄປຍ່າງ. ເຂົາເຈົ້າວ່າ 500 ຂັ້ນຍ່າງຂຶ້ນມາ ຊິຂຶ້ນໄດ້ 500 ຂັ້ນ ມັນກໍບໍ່ໄດ້ປານໃດດອກ ກໍເຫື່ອແຕກໄດ້ກໍໄດ້ ຄັນມາຍາມຮ້ອນນີ້ກໍຊິບໍ່ໄດ້. ແຕ່ຕົວແມ່ກໍຊິມາບໍ່ໄດ້ດອກ ເວັ້ນໄວ້ແຕ່ຂີ່ລົດຂຶ້ນມາ. ລົດເຂົາບອກເຈົ້າວ່າ ເຂົາເຈົ້າບໍ່ໃຫ້ເອົາຂຶ້ນມາເດ້ລົດ They won't let you bring it up here ເນາະ ກໍເລີຍ Says we only walked a mile and a half. I told you it's not that far. It just look Why did the thing say it was 5 miles? Maybe from all the way down there. They hike up probably. Yeah. ຍ່າງມາກໍໄມປາຍ ໄມເຄິ່ງ ມັນໄກປານໃດຫວາ? ຄັນຜູ້ເຂົາເຈົ້າມີເຫື່ອມີແຮງ ປັບໆໆໆ ບາດດຽວກໍຮອດ 10 ປາຍນາທີ. ແຕ່ກໍງາມແທ້ ງາມ ງາມ ບັນຍາກາດໄດ້ເນາະ ບັນຍາກາດໄດ້ດີ. ເບິ່ງໄປລຸ່ມນີ້ຊິເປັນເມືອງ Milpitas. ແຕ່ກີ້ເຄີຍມາຕຶກເບັດຢູ່ໜອງລຸ່ມ ມັນໜອງພັກ At Levin ແມ່ນ At Levin ອະ ເວົ້າພາສາອັງກິດກໍໄດ້ Yeah, ພັກ At Levin ຫັ້ນແຫຼະ. ແຕ່ເຄີຍມາຕຶກເບັດຢູ່ເລື້ອຍໆຢູ່ ແຕ່ບໍ່ເຄີຍຂຶ້ນມານີ້ຈັກເທື່ອ. ໄດ້ຍິນ ອັນນີ້ເຂົາເຈົ້າກໍມາສ້າງປີເທົ່າໃດ 2014? Yeah, 2014 huh? It's not too far ago. It's not too long ago. 12 years ago. Yeah, 12 ປີ ສ້າງ 12 ປີ. I like it, man. It's nice and quiet. ງຽບໆ. The house up here? Oh my God. House up here. Look at the road going up. It's not as crazy as these other roads we've been on. Yeah. It's fine. ເທົ່ານີ້ລະພີ່ນ້ອງ ບໍ່ມີຫຍັງຫຼາຍເນາະ ຝາກເດີ. ອັນນ່າ ຊິສະຫຼຸບໃຫ້ຟັງ ມື້ເຊົ້າກໍໄປອັນນ່າ ໂຮງຮຽນລູກ ອັນນ່າ ເຂົາໄດ້ຮັບໃບອັນນ່າ recognition ceremony ລູກສາວໄດ້ຮັບໃບອັນນ່າ recognition ໃບປະກາດ ບໍ່ແມ່ນໃບປະກາດ ໃບຍ້ອງຍໍ ພໍ ປ.1 ຊື່ໆເດ້ ບໍ່ໄດ້ຈົບເທື່ອ. ໄປຫັ້ນແລ້ວກະພາເມຍມາຍ່າງ ຕອນບາງທີວ່າເມຍບໍ່ຢາກມາ ຂີ້ຄ້ານນັ່ງຢູ່ບ້ານ. Laundry. ເຫັນ laundry ສ່ວນຫຼາຍວັນເສົາວັນທິດວັນພັກກັນ. Cleaning, shopping. Yep. Family life. Okay. That's what we do. ວັນເສົາວັນທິດກໍຊັກເຄື່ອງ ວັນທຳມະດາກໍລ້ຽງລູກ. ມື້ນີ້ຕ້ອງໄດ້ພັກ ເພາະວ່າໄດ້ໄປໂຮງຮຽນລູກ ກໍມາຍ່າງຢູ່ Dragon Mountain. I don't know what it's called. Yeah, Dragon Mountain Park. Dragon Mountain Hike? Something like that. Okay. Dragon Mountain Park. There you go. Dragon Mountain Park ເນາະ. ຍ່າງກໍບໍ່ດົນດອກ ຜູ້ໃດມັກກໍມາ ໂອເຄຢູ່. I like it. It's nice. It's nice. ມັນເປັນສາລາ ມັນ Calming. ມັນເປັນ ເຂົາເອີ້ນວັດຢູ່ ແຕ່ມັນເປັນສາລາແບບໃຫ້ຄູບາອາຈານມານັ່ງສະມາທິຫັ້ນນະ ຄ້າຍໆເປັນສາລາພັກໃຈ ສາລາພັກໃຈ. ນະ ເທົ່ານີ້ແຫຼະນະພີ່ນ້ອງ ຝາກເດີ ກົດໄລ ກົດ Subscribe ແລະ ລາວເຕີ YouTube Official ເນາະ ຮັກແພງກັນເດີ. ກໍປະມານນີ້ແຫຼະ ແຕ່ລະເທື່ອກໍອັດກໍປະມານນີ້ແຫຼະ ບໍ່ໄດ້ມີຫຍັງຫຼາຍດອກ ມີແຕ່ຄອບຄົວ. ເພງກໍບໍ່ໄດ້ເຮັດລະ ຄັນມື້ໃດຂຶ້ນໃຈກໍຊິເຮັດຢູ່ ແຕ່ບໍ່ໄດ້ຂຶ້ນໃຈເທື່ອ ຍັງບໍ່ມີຫຍັງເຮັດຂຶ້ນໃຈເທື່ອນະ. ຝາກກັນເດີ ກົດໄລ ກົດ Subscribe. Peace. We out. Say bye, babe. Good night. ບໍ່ແມ່ນ good night ນະ. Good afternoon ນະ. ບໍ່ແມ່ນ good morning. Bye. Bye. Bye bye. Sayonara. ຍ່າງລົງນີ້ງ່າຍເລີຍ ຍ່າງກັບບ້ານ. Time to go home. ສະບາຍ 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 ສະບາຍ. Time to go home. Daddy, daddy, time to go home. Wait for me. Mommy, daddy, day off.